ສະບາຍດີ ສະບາຍດີທ່ານຜູ້ຊົມ. ກິນນ້ຳກ່ອນເດີ. ມື້ນີ້ເຮົາຊິມາແກະກ່ອງຂອງຝາກ ເອີຍ ຮັບຫິ້ວຈາກເກົາຫຼີ ກຸງໂຊເນາະ ເຊິ່ງເຮົາຮັບຫິ້ວເກີບຂອງຍີ່ຫໍ້ຫຍັງສັກຢ່າງ ດຽວຊິບອກ. ເຮົາຮອດລາວແລ້ວ ເຮົາສາມາດສົ່ງໄດ້ທົ່ວປະເທດຜ່ານບໍລິສັດຮຸ່ງອະລຸນຂົນສົ່ງດ່ວນ. ໂອ້ Oh my god. ຍີ່ຫໍ້ຢານກີ້ວ່າຊັ້ນໂຕນີ້. ບໍ່ໄດ້ກ່ອງມາເດີ ເພາະວ່າການທີ່ເອົາມາແຕ່ເກົາຫຼີມາຮອດລາວແມ່ນເພິ່ນຕ້ອງເກົາຫຼີ ແລ້ວກໍຜ່ານທາງໄທ ແລະ ໄທ ແລ້ວກໍຝາກເຄີຣີຂ້າມເຮືອມາລາວ ສ່ວນຊິມາຮອດລາວເນາະ ເກີບນີ້ ໂອ້ຍ ຂ້າມນ້ຳຂ້າມທົ່ງເຂົາແທ້ວ່າ. ງາມເລີຍເນາະ ສີດຳ. ຄູ່ນີ້ຈະເປັນຄູ່ເບສິກຂອງເຂົາເລີຍ ເປັນເກີບຜ້າໃບ NYX ສີດຳ. ຄູ່ນີ້ລາຄາຮັບຫິ້ວມາຮອດບ້ານເຮົາປະມານ 4900 ບາດ ແລ້ວກະບວກຄ່າສົ່ງຕ່າງແຂວງທົ່ວປະເທດລາວ ພຽງແຕ່ 15,000 ກີບ ສົ່ງມາເລີຍ. ນີ້ມັນຂອງແທ້ເນາະ ຂອງແທ້ບໍ່ໄດ້ຈົກຕາ ໂລໂກ້ຂອງແທ້ນະ MLB ນະ ຂອງແທ້ອີ່ຫຼີແຫຼະ. ຄູ່ນີ້ລາຄາ 4900 ຊຶ່ງໝູ່ຄົນຫ້ວຍຊາຍສັ່ງ ອັນນີ້ຂອງໝູ່ຄົນຫ້ວຍຊາຍ ລາດົງພອນ. ດຽວໄປຕິດຕາມມາດາມໃນເຟສບຸກກໍໄດ້ ດຽວແທັກໃຫ້ເບິ່ງນີ້ ໂອເຄ. ສ່ວນອັນນີ້ຂອງໃຜ? ແຕນແຕນ ອັນນີ້ເປັນ NYX ສີຂາວ. ເປັນລາຍມິກກີ້ເມົາ ຊຶ່ງສ່ວນດຽວນີ້ມິກກີ້ເມົາຊິເຮັດໄປ X ກັບອາດີດາສ ພວກລຸຍກຸຊຊີ້ ແມ່ນຫຍັງຕ່າງ ແຕ່ວ່າລາຄາຄ່ອນຂ້າງແພງ. ໂຕນີ້ຕົກລາຄາແຄ່ 4300 ມາຮອດລາວນີ້ນະ 4300. ແຕ່ລາຄາຢູ່ເກົາຫຼີກະຊິຖືກຢູ່ ຄັນໄປຊື້ເກົາຫຼີເນາະ ລວມທັງປີ້ຍອກປີ້ຍົນ ໄວລອກໄວຣັສ ເຮົາກະບໍ່ເປັນໄປ ເຮົາຈຳເປັນຕ້ອງສັ່ງເຂົາຫິ້ວມາໃຫ້ດີກ່ອນ ເສຍເງິນປະມານ 400-600 ບາດ ບໍ່ຕ້ອງໄປເອົາຕົວເອງໄປສ່ຽງກັບໂລກໄພ ທັງຢູ່ທີ່ວ່າໂຄວິດວ່າຊັ້ນຊະ. ປຶງໄທຂ້າມມາລາວກະ ເຮົາຕ້ອງເສຍໃຫ້ແມ່ຄ້າຄົນຫິ້ວມາໃຫ້ອີກກ່ອງລະ 100 ບາດຫາ 150 ບາດ ເພາະວ່າເຮົາກໍບໍ່ມີເວລາໄປຂີ່ເຮືອຫິ້ວໄປຄືກັນ ຂາຍເຄື່ອງແຕ່ລະມື້ເຮັດວຽກ ເອົາໄວ້ສະບາຍ. ອັນນີ້ແຫຼະ ຫົກໆແນ່ ປາດໂທ້ ໃສ່ແລ້ວສູງຂຶ້ນບໍ່ຫຼຸດກວ່າ 6 ເຖິງ 7 ເຊັນ. ທຸກຄົນສາມາດໃສ່ໄດ້ ຄົນເຕ້ຍ ຄົນທີ່ບໍ່ສູງຫຼາຍໃສ່ໄດ້ ຄືສູງເລີຍແຫຼະ. ສ່ວນບູ ອັນນີ້ແມ່ນພື້ນຈັບນະ ຄວາມສູງຂອງສົ້ນຢູ່ປະມານນີ້. ແຕ່ມັກລາຍມິກກີ້ເມົາເວີຍ ເຫັນບໍ່? ໂຄດເທ່. ແຕ່ວ່າມັນຈະເປັນລາຍມິກກີ້ເມົາຂ້າງດຽວ. ອັນນີ້ຂ້າງ ລາຍນີ້ລາຍມິກກີ້ເມົາ ສ່ວນເປັນລາຍນີ້ລາຍນີ້ ເຫັນເລີຍ. ຊຶ່ງຈັກຊິໃສ່ໄປໃສວະ? ອັນນີ້ຂອງເຂົາເຈົ້າເອງ ຊື້ມາເອງ ຊື້ມາລອງໃສ່ເອງວ່າມັນຊິຄັກບໍ່. ຄັນຄັກກະແນະນຳໃຫ້ຊື້ເລີຍ ເພາະວ່າມັນເປັນແບຣນເກົາຫຼີນະ. ແຕ່ວ່າສີຂາວນີ້ກະຮັກສາຍາກ ຊອກຊື້ສະເປມາສີດເຄືອບ ສະເປສີດເຄືອບກ່ອງລະ 200-300 ບາດ ກໍໄດ້ຫຼາຍຄູ່ຢູ່. ແຕ່ວ່າໃຜສາມາດສັ່ງຫຍັງກໍໄດ້ ດຽວນີ້ມັນງ່າຍແລ້ວ ເຮົາສາມາດສັ່ງທຸກຢ່າງໂດຍເຮົາທີ່ບໍ່ຕ້ອງໄປຊັອບປິງໂດຍຕົວເອງ. ເຮົາສາມາດຊື້ຂອງອອນລາຍນຳເຟສບຸກ ອິນສຕາແກຣມ ຫຼືວ່າວີແຊັດ ທັກແຊັດເຂົ້າໄປ ກໍແຄ່ນີ້ ເຮົາຈ່າຍນຳເລັກນຳນ້ອຍ ເຂົາກໍກິນນຳໜ້ອຍ ເຮົາກໍຕ້ອງເລືອກປຽບທຽບລາຄາຫຼາຍໆຮ້ານ. ຊຶ່ງເຫັນໝູ່ວ່າໝູ່ເຄີຍຊື້ນຳ ມີຮ້ານໜຶ່ງຮັບຫິ້ວ ເຂົາເຄີຍຊື້ຄູ່ປະມານ 5500 5500 ອັນນີ້ເຮົາບໍ່ໄດ້ບວກເພີ່ມ ເຮົາມີແຕ່ໄລ່ 4900 ແຕ່ 5500 ຄືໜ້າຈະໄດ້ກ່ອງໜຶ່ງແຫຼະ. ນີ້ເຮົາກ່ອງໃຫ້ບໍ່ໄດ້ ເພາະວ່າເຄື່ອງມັນມາຫຼາຍ ແລ້ວກໍຕ້ອງປະຢັດເນື້ອທີ່ກະເປົາເນາະ ເພາະວ່າບາງສາຍການບິນໃນເກົາຫຼີມາໄທ ຫຼືມາລາວກໍຕ່ຳສຸດກໍ 15 ໂລ ສູງສຸດກໍແລ້ວແຕ່ຊື້ໃສ່ 20 ໂລ. ຄືໄປເກົາຫຼີເມື່ອກີ້ນີ້ ໄດ້ແຕ່ຄົນໜຶ່ງ 15 ກິໂລ ໄປນຳທົວບໍລິສັດເວີລວາຍ 15 ກິໂລ ຫານກັນໃສ່ ຈັກລູກທົວ ຈັກພໍ່ທົວ ຈັກໄກທົວ ຈັກເຈົ້າຂອງບໍລິສັດ ທຸກຄົນຫານກະເປົາກັນໃສ່. ກະເປົາເຮົາເປັນໃນນາມຜູ້ຊ່ວຍໄກທົວ ຂອງເຮົາກໍຍັງຖືກຍົກອອກໝົດໄປຫິ້ວ ແລ້ວເຄື່ອງຂອງລູກຄ້າຍັດໃສ່ກະເປົາເຮົາແລ້ວຫິ້ວ ແລ້ວໂຫຼດເຂົ້າຍົນ ເພື່ອໃຫ້ທຸກຄົນໄດ້ເອົາເຄື່ອງກັບມາລາວກັນທຸກຄົນ. ອັນນີ້ເວົ້າພື້ນມາໄປຕັ້ງແຕ່ເດືອນຫຍັງວະ ເດືອນ 10 11 ເພາະວ່າເປັນຊ່ວງລະດູໃບໄມ້ປ່ຽນສີ. ອັນນີ້ມັກໄປເກົາຫຼີ ໄປເກົາຫຼີມາເທື່ອທີສາມແລ້ວ ໄປເກົາຫຼີສາມເທື່ອແລ້ວ. ມັກໄປຊ່ວງລະດູໃບໄມ້ປ່ຽນສີ ເພາະວ່າໜຶ່ງມາອາກາດມັນດີ ອາກາດເຢັນສະບາຍ ບໍ່ໜາວຫຼາຍ ຖ່າຍຮູບງາມ ບໍ່ຮ້ອນ ແລ້ວກໍນຸ່ງເຄື່ອງເທ່. ດຽວຊິຕິດຮູບໃຫ້ເບິ່ງຢູ່ເບື້ອງນີ້ ແລ້ວກໍເບື້ອງນີ້ ວ່າເຮົາໄປເກົາຫຼີມາຈັກເທື່ອແລ້ວ ສາມເທື່ອ. ຊຶ່ງກໍແນະນຳໄປສຳລັບຄົນທີ່ຢາກເລີ່ມໄປຫຼິ້ນ ໄປເກົາຫຼີເນາະ ສຳລັບຄົນທີ່ຢາກເລີ່ມໄປທ່ຽວຊະ ຖ້າໝົດບັນຫາເລື່ອງໄວຣັສໂຄວິດ-19 ນີ້ ແນະນຳເກົາຫຼີ 3,999,000 ແຕ່ວ່າກໍບໍ່ແນ່ໃຈເນາະວ່າ ເຮົາຊິໄປແຫຼ່ງຊຸມຊົນຫຼາຍສ່ຳໃດ ແຕ່ວ່າຕາມທົວພາໄປກໍແຫຼ່ງຊຸມຊົນຫຼາຍສຸດກໍຊິເປັນແຄ່ຖະໜົນມຽງດົງ ຕະຫຼາດໃຫຍ່ກາງຄືນຊື່ໆ. ເຮົາແນະນຳ ຊ່ວງນີ້ກໍຢາກໄປໃສກໍຕ້ອງລະມັດລະວັງເນາະ ເພາະວ່າທຸກການທ່ອງທ່ຽວມັນກໍມີຜົນກະທົບ ລະຫວ່າງໂຮງແຮມ ຮ້ານອາຫານ ການຄ້າການຂາຍ ທຸກຄົນມີຜົນກະທົບໝົດ. ແຕ່ວ່າໃຫ້ຄົນຮັກສາສຸຂະພາບ ໝັ່ນອອກກຳລັງກາຍ ກິນອາຫານມີສຸຂະພາບ ກິນອາຫານທີ່ມີສຸຂະພາບ ບໍ່ແມ່ນມີສຸຂະພາບ ນັ້ນແຫຼະ. ແລ້ວກໍເນາະ ສ່ວນເກີບນີ້ດຽວໃສ່ໃຫ້ເບິ່ງເດີວ່າຊິເປັນຈັ່ງໃດ. ໃຜມີວິທີແນວຮັກສາຄວາມຂາວ ເຮັດໃຫ້ຊິກ້າໃສ່ຍ່າງຢູ່ລາວນີ້ນະ ຖ້າບໍ່ຍ່າງໄປຫ້າງ ໄປຕະຫຼາດບໍ່ໄດ້ຕິເນາະ. ຕະຫຼາດຍອມ ສີຂາວນີ້ມັນເປັນນວມ ມາເວົ້າເລື່ອງເກີບຄືນ ສີຂາວນີ້ມັນເປັນນວມຄ້າຍໆຄືອາດິດາສ ເພາະວ່າມັນເປັນລາຄາບໍ່ແພງ ລາຄາບໍ່ແຮງຫຼາຍ ມັນເປັນນວມຄ້າຍໆຄືອາດິດາສ ແລະ ພື້ນເກີບ X Disney ເຫັນບໍ່? ເຫັນບໍ່? ພື້ນເກີບ X Disney ເຫັນບໍ່? ມັນຊິບໍ່ລອກບໍ່ເນາະ? ໂອ້ຍ ຂ້ອຍຢ້ານມັນລອກເດ້. ຕິດໄປເດີ. ສຳລັບໃຜສົນໃຈ ຖ້າວ່າໝູ່ຂ້ອຍໄປອີກຄັ້ງໜ້າ ຕິດຕາມໄດ້ທີ່ເຟສບຸກ ປາຕີ້ວຽງຄອນເນາະ. ດຽວໂພສແຈ້ງເຕືອນປະມານ 2-3 ມື້ກ່ອນນາງຊິໄປຊັອບປິງຊື້ມາໃຫ້. ແຕ່ນາງກໍບໍ່ຮັບຫຼາຍຄູ່ດອກ ຮັບໜ້ອຍດຽວ ຮັບປະມານ ໜ້າຈະບໍ່ເກີນ 10 ຄູ່ລະມັ້ງ ເພາະວ່າເຂົາເຈົ້າກໍໄປແຄ່ສອງຄົນ ສອງແຟນເຂົາເຈົ້າ ຄືຈອຍເນາະ. ສາມາດຕິດຕາມນາງໄດ້ທີ່ເຟສບຸກ ອິນສະຕາແກຣມກໍໄດ້. ນາງຮັບເປັນເອເຈັນຊີເລື່ອງກ່ຽວກັບຄວາມສວຍຄວາມງາມ. ຖ້າວ່າໃຜຢາກໄປກໍໃຫ້ເຮົານີ້ ຫຼືປາຕີ້ນີ້ກໍໄດ້ ຕິດຕໍ່ໃຫ້ນາງພາໄປ. ແຕ່ວ່າຄັນໄປກໍຕ້ອງເປັນຊ່ວງໂຄວິດເຂົາເຈົ້າຊາໆລົງກ່ອນຈຶ່ງໄປໄດ້ ເພາະຊ່ວງນີ້ອັນຕະລາຍຫຼາຍ ບໍ່ກ້າໄປໃສລະ. ປີນີ້ຄືຊິບໍ່ໄປທ່ຽວໃສລະ ບໍ່ມີພາໄປແລ້ວປີນີ້ນະ. ຄືຊິແມ່ນຢູ່ແຕ່ບ້ານກັບປາກຊັນນີ້ແຫຼະເນາະ. ມາ ນີ້ຕັດສິນໃຈວ່າຊິເອົາສີດຳເລີຍ ຂ້ອຍກໍໄດ້ສີດຳຄືກັນ ແຕ່ວ່າເນື່ອງຈາກວ່າມັນເປັນລາຍມິກກີ້ເມົາສ໌ ກໍເລີຍລາຍມິກກີ້ເມົາສ໌. ແຕ່ວ່າຂອງໝູ່ອີກຄົນໜຶ່ງເຂົາຊື້ສີຂາວມາແລ້ວ ຊຶ່ງນາງໃສ່ໄປເກົາຫຼີ ດຽວສົມມຸດເບິ່ງ ຕຶ້ງ ນາງໃສ່ໄປເກົາຫຼີ ສີຂາວຖືວ່າງາມເລີຍ. ແຕ່ຕົວນັ້ນນາງຊື້ຄູ່ 5500 ແຕ່ຕົວນີ້ມັນຊິເທ່ກວ່າ ມັນເປັນຜ້າຢາງ ອາດຈະກັນ ໜ້າຈະກັນນ້ຳໄດ້ ມັນເປັນຜ້າຢາງຄືເສື້ອກັນຝົນນະ ແຕ່ບໍ່ຮູ້ວ່າກັນໄດ້ບໍ່. ໂອ້ ກັນບໍ່ໄດ້ ເປັນຮູ ເປັນຢາງຊື່ ກັນບໍ່ໄດ້ ມີແຕ່ວ່າໃສ່ເທ່ ໃສ່ເມືອງໜາວ ໜາວຫຼາຍກໍໃສ່ບໍ່ໄດ້ດອກ ມັນຕ້ອງເປັນຖົງຕີນ ລຸ້ນຖົງຕີນຮີດເທັກພຸ້ນແຫຼະຈຶ່ງໃສ່ໄດ້ ເພາະວ່າມັນຕ້ອງມີລົມແຊກເຂົ້າ ແຊກອອກມັນໂອເຄຢູ່ ແຕ່ວ່າເທ່ເດ້ ເທ່ເດ້. ໃຜໄດ້ແດ່ ໃຜເບື່ອແບຣນອາດິດາສ ໄນກີ້ ກໍແນະນຳ NYX ແບຣນຂອງເກົາຫຼີ ເກົາຫຼີບໍ່ ຫຼືມີຫຍັງ ແຕ່ບໍ່ສູ້ເຫັນຈີນ ເຫັນແຕ່ຂອງຢູ່ເກົາຫຼີ. ສັ່ງເຄື່ອງຫຍັງກໍໄດ້ ຮັບຝາກທຸກຢ່າງ ເລີ່ມຕົ້ນ 12,000 ກີບ ໂດຍຜ່ານບໍລິສັດຮຸ່ງອະລຸນ ໂຮງລົດຂົນສົ່ງດ່ວນ ມັນຊິມີເກືອບທຸກຫຼາຍສາຂາ ເກືອບທຸກທົ່ວປະເທດລະ. ເພິ່ງເປີດໂຕໄປວັນທີ 20 ເດືອນ 2 2020 ປີນີ້ເນາະ ເຊິ່ງຄົບຮອບປີໜຶ່ງ ມັນໄດ້ເປີດໂຕຢ່າງເປັນທາງການ ວ່າເຮັດເປັນບໍລິສັດຂົນສົ່ງດ່ວນ ລາຄາຕົ້ນທຶນ ລາຄາຖືກທີ່ສຸດໃນປະເທດລາວລະ. 12,000 ກີບ 12,000 ກີບ ເປັນແບບ 2 ກີບກໍຊິປະມານ ກ່ອງກາເຟ ກ່ອງກາເຟນີ້ສອງກ່ອງ ປາ າກໄປຕ່າງແຂວງ. ຖ້າຢູ່ພາກກາງຝາກໄປໃຕ້ ຝາກໄປເໜືອກະ 12 ພັນກີບ. ຖ້າຢູ່ເໜືອລົງມາໃຕ້ກະສະຕາດຢູ່ປະມານ 25 ພັນ ເພາະວ່າມັນຕ້ອງຝາກເໜືອແລ້ວມາພັກທີ່ວຽງຈັນ ວຽງຈັນແລ້ວຈະຝາກໄປໃຕ້ຕໍ່ ໃນລາຄາການຂົນລົງຂົນຂຶ້ນ ເພິ່ນກະຕ້ອງບວກການຂອງພະນັກງານເພິ່ນໃນການຂົນຂຶ້ນຂົນລົງເນາະ. ສ່ວນຄໍລາເຈນກະສັ່ງໄດ້ເດີ ມີຂາຍ ມີຂາຍ. ມັນຄືສານສະກັດຈາກໝາກເລັ່ນ ຊຶ່ງໝາກເລັ່ນນີ້ ໄລໂຄປີນນີ້ມາຈາກການສະກັດໝາກເລັ່ນຈາກຄວາມຮ້ອນ ຄືເຮົາເຮັດໝາກເລັ່ນຂົ້ວ ແຕ່ວ່າໄລໂຄປີນ 150 ມິນລີກຣາມນີ້ ເຮົາກິນໝາກເລັ່ນຂົ້ວໂລໜຶ່ງນີ້ກະຊິໄປກິນໄດ້ເນາະ ກິນບໍ່ໄດ້. ເຮົາຕ້ອງໄດ້ເອົາສານສະກັດທີ່ເຂົາສະກັດມາເປັນວິທະຍາສາດສະກັດມາລຽບຮ້ອຍແລ້ວ ກໍຈັ່ງສາມາດກິນໄດ້. ໃຜຊິໄປກິນຂົ້ວໝາກເລັ່ນ 100 ໂລເນາະ ບໍ່ແມ່ນກິນໜ້າເຂົ້າຊອຍ. ຍຳນີ້ແນ່ນອນກິນບໍ່ໄດ້ແນ່ນອນ ຕ້ອງກືນເລີຍເທົ່ານັ້ນ. ຄໍລາເຈນນີ້ກໍບຳລຸງຜິວເນາະ. ໃຜສົນໃຈຕິດຕໍ່ໄດ້ ສາມາດຄະກັນໄດ້ ອັນໜຶ່ງ 390 ບາດ ສາມອັນນີ້ນະ ສາມອັນນະ 1000 ບາດ ບວກຄ່າ ຈ່າຍເພີ່ມ 1000 ບາດ 1000 ບາດ ແລ້ວຈ່າຍເພີ່ມຄ່າຂົນສົ່ງ 10 ພັນກີບ ສົ່ງຟຣີທົ່ວປະເທດລາວ. ແນະນຳຊື້ຫ້າກ່ອງນີ້ກ່ອນ ສົມມຸດວ່າຢາກກິນຄໍລາເຈນ ໜຶ່ງ ສອງ ສາມ ກາເຟໜຶ່ງ ສີ່ ສາຫຼ່າຍແດງໜຶ່ງ ຫ້າ ຫ້າກ່ອງນີ້ຕົກລາຄາພຽງແຕ່ 1550 ຖ້າເຮົາຊື້ຫຼາຍແຮ່ງຖືກ. ຖ້າຊື້ 10 ຢ່າງ 10 ຢ່າງພ້ອມກັນກໍຈະປະມານ ຕົກລາຄາຢູ່ປະມານ 2500 ແຮ່ງຖືກ ຊື້ຫຼາຍແຮ່ງຖືກ ແຕ່ຄວາມໝາຍວ່າແນະນຳຊື້ທົດລອງແມ່ນຫ້າດີກ່ອນ ກິນເບິ່ງຜິວວ່າເປັນຈັ່ງໃດ ຜິວດີບໍ່. ອັນນີ້ກະເບິ່ງຜິວເຮົາເນາະ ກະໂອເຄຢູ່ ເພາະວ່າຈະເຂົ້າໄວ 30 ແລ້ວ ກະເຮົາຕ້ອງບຳລຸງຕົວເອງນະ ເພາະວ່າໜຶ່ງມາຄ່າສັນຍະກຳມັນກະແພງ ເຮົາກິນດີ ປະຢັດຕົ້ນທຶນໄປຫຼາຍດີກວ່າ ເພື່ອໃຫ້ມັນຢູ່ຮ່າງກາຍ. ແຕ່ເຮົາສັນຍະກຳແຄ່ສີດ ມັນກະຢູ່ນຳເຮົາ ມັນກະລະເຫີຍໄປແຄ່ 3 ເດືອນ 6 ເດືອນ. ແນະນຳວ່າກິນອາຫານເສີມເຂົ້າໄປໃນຮ່າງກາຍດີກ່ອນ ແລະ ທຸກຢ່າງນີ້ຜ່ານ ອຢ ຂອງໄທມາໝົດແລ້ວ ເຊິ່ງກາຣັນຕີໄດ້ເລີຍ ເປັນແບຣນຂອງຄິວທີແຄເນາະ ເພິ່ນດັງໃນປະເທດໄທ, ກຳປູເຈຍ, ສິງກະໂປ, ອິນໂດ. ລາວນີ້ບໍ່ເຫັນດອກ ເຄີຍມາເປີດເທື່ອໜຶ່ງລະ ມີຄົນເບິ່ງ ຂ້ອຍບໍ່ຮູ້ ສົງໄສຈ້າງເພິ່ນ ໄປຈ້າງເພິ່ນໃນອໍກະໄນຜິດ ເຂົາເຈົ້າຕົ້ມເນາະ ຖືກຈ້າງ ໄປຈ້າງເພິ່ນໃນຖືກເຂົາຕົ້ມຊ້ຳ ຕອນນັ້ນຫາຮູ້ຈັກພີ່ປຸ້ຍຝ້າຍ ພີ່ປຸກເພິ່ນ. ບໍ່ມີຫຍັງແຫຼະ ໝົດສ່ຳນີ້ລະ. ຂອບໃຈທີ່ຕິດຕາມ ແລ້ວກໍຂໍເປັນກຳລັງໃຈໃນການເບິ່ງເຮົາໃນ YouTube Facebook YouTube Facebook ແລ້ວກໍ Instagram ຊື່ປາຕີ້ ໄດ້ທຸກຊ່ອງທາງ ແລ້ວສາມາດຕິດຕໍ່ ຢາກໃຫ້ໄປ ຢາກໃຫ້ເອົາຫຍັງມາເວົ້າເລື່ອງໃດກໍຄອມເມັນໄດ້ເລີຍເນາະ. ຢ່າລືມກົດ Subscribe ເດີ. ບາຍບາຍ.